ອນນີ້ກຳລັງເດີນທາງໄປຊີພີເນາະ ໄປຊື້ດູກຂ່າງໄປໃຫ້ແມ່ເຮັດໃຫ້ກິນຈ້າ. ມື້ນີ້ຊິປີ້ງຫອມໆເລີຍເນາະ. ໄປ ຂີ່ໄປຈ້າ. ອັນດູກຂ່າງໝູເນາະ ໂຕນີ້ເນາະ. ອັນນີ້ໂຕໜານະ. ນີ້ເດີໂຕບາງ. ໂອ້ ໂຕໜາ ໂຕນີ້ໂຕບາງ. ໂອ້ ນີ້ 90 ໂຕນີ້ 110,000. ໂຕເດີຄັກລະ. ແຕ່ວ່າຊິເອົາໄປແບບ ເອົາໄປປີ້ງກິນ ປີ້ງນີ້ຕ້ອງແມ່ນພວກນີ້ ຫຼືວ່າມັນຕ້ອງແມ່ນພວກລ່ອນໜ້ອຍໜຶ່ງຫັ້ນ ໂຕນີ້ແຊບ. ອັນວ່າລະ ແຕ່ວ່າຖ້າເອົາໄປທອດກັບປີ້ງ ໂຕນັ້ນມັນຢາກລ່ອນ ລ່ອນເນາະ. ລອງເບິ່ງ ແຕ່ວ່າແກງນີ້ແຊບເລີຍ. ໄປເລີຍ. ອັນນີ້ 63,000. ຍົກອີກບາດໜຶ່ງດູ. ແວະຊື້ເຂົ້າຈີ່ໃຫ້ພໍ່ກ່ອນກັບເນາະ ເອົາໄວ້ໃຫ້ເພິ່ນກິນກາເຟຕອນເຊົ້າຫັ້ນນະ. ອັນນີ້ກໍແມ່ນເຄື່ອງເຮົາອອກຕະຫຼາດມາເດີ. ໄປ ບາດນີ້ນະ ໃກ້ຊິຮອດແລ້ວເນາະ. ໂຕນີ້ແມ່ນບ້ານສຳຄອນເດີ ບ້ານເຮົາແມ່ນບ້ານຖັດໄປ ບ້ານໂພນເຫຼົ່າ. ໂອ້ຍ ມາຮອດເຮືອນແລ້ວ ລູກໆກໍມາຖ້າຕ້ອນຮັບເນາະ. ເຮືອນເຮົາລ້ຽງໂຕໝາຫຼາຍໂຕເດີ ສີ່ໂຕເນາະ. ວ່າຊິເອົາມາລ້ຽງອີກໂຕໜຶ່ງຢູ່ ພໍດີວຸ່ນວາຍຄັກເລີຍແຫຼະ. ແມ່ ປີ້ງດູກຂ່າງໃຫ້ກິນແດ່. ເອົາມາ ເອົາ ປີ້ງດູກຂ່າງເດີ. ໄປ ຄັກກັນເລີຍຄ່ະ. ເອືອກແຊບໆເດີ ຫ້າມເອືອກ ອັນ ມາ ເຮົາກໍມາດັງໄຟຖ້າປານນີ້ນະ ກຽມພ້ອມປີ້ງຈ້າ. ອ້າວ ອັນນີ້ກໍລູກອີກແລ້ວເນາະ. ໂຕນີ້ຊື່ໄອ້ແພນດ້າເດີ ໜ້າຮັກ ໜ້າຮັກ. ສົງໄສຢາກກິນເຂົ້າຕິນີ້ ແບບມາຂີ້ອ້ອນຫັ້ນນະ. ຕອນນີ້ແມ່ກຳລັງຊອຍດູກຂ່າງໝູຢູ່ເນາະ. ມື້ນີ້ຈະເອົາສອງແບບເດີ ເອົາແບບບາງກັບແບບໜາມາລອງຊີມເບິ່ງເນາະ. ໂຕຕັດຢູ່ນີ້ຈະເປັນແບບ ໜ້າຈະເປັນແບບບາງໂຕນີ້ນະ. ເດ ໂຕນີ້ລະແບບໜາ. ກຽມເບິ່ງເດີຄວາມຕ່າງກັນ. ເອົາໂຕໃດມັນຊິແຊບກວ່າກັນຫັ້ນນະ. ເດ ໂຕນີ້ຈະມີນ້ຳມັນຫຼາຍກວ່ານະ ເຫັນບໍ່? ມັນຈະໜາໆກວ່າ. ເດ ໂຕໜາ 110,000 ໂຕບາງ 90. ອັນນີ້ມັນແພງເນາະ 90 ຄືກັນ ສາມຊັ້ນ. ບໍ່ ໂຕໝູນັ້ນ ໂຕໝູຕະຫຼາດເດ້ ຊີພີມັນບໍ່ແຊບ. ມັນ ອັນນີ້ໝູຕະຫຼາດຫວາ? ໂຕນັ້ນໝູຕະຫຼາດນະ. ໂຕນີ້ ບໍ່ ໂຕນີ້ ອັນນີ້ ຕອນນີ້ກຳລັງຕຳໝາກແຂ່ນ ອັດໃສ່ໂລດ ໃສ່ໝາກແຂ່ນແລ້ວກໍໝາກເຜັດແມ່ນບໍ່? ອະລ່ອຍ ອະລ່ອຍ. ອ້າວ ອີ່ຫຍັງນີ້ນະ ເອົາເຜັດປົ່ນໃສ່ໜ້ອຍໜຶ່ງ ດຽວໃຜບາງຄົນກິນບໍ່ໄດ້. ໃສ່ກະທຽມໄດ້ຫວາ? ນີ້ຈ້າ ກຳລັງຕຳສາມເກີເນາະ ເອົາສາມເກີ ກຳລັງຕຳເຄື່ອງເອືອບດູກຂ່າງຈ້າ. ເອົາ ຟ້າວກິນທ່າກັນກ່ອນ ກິນຫຼາຍແທ້ຫວາ. ແຊບເວີຍ. ມາລອງກ່ອນ. ຈືດໆ ນີ້ກໍບໍ່. ຮາຍ ສະບາຍດີ. ຕອນນີ້ກຳລັງກິນ ອີ່ຫຍັງເກາະ ນ້ຳເຕົ້າຫູ້ຈ້ະ ໄປຊື້ຢູ່ຕະຫຼາດມາ ແຊບໆ ລອງຊີມກ່ອນ ກິນແມ່ເພາະນ້ຳເຕົ້າຫູ້ນະ. ບໍ່ ຖົງໜຶ່ງໄດ້ແຕ່ສອງຈອກ. ເອົາ ໄປ ໄປເບິ່ງ ດຽວ ອີ ລະບໍ່ເບິ່ງ. ເດ້ ເອົາເຄື່ອງອັນ ເອົາໝາກແຂ່ນກັບໝາກເຜັດລົງແລ້ວເດ້ນີ້. ເອົາໃສ່ແລ້ວເນາະ ນີ້ເນາະ. ນ້ຳຕານໜ້ອຍໜຶ່ງ. ເອົາ ໂອເຄ ເອີຍ ຢ່າໃສ່ຫຼາຍນ້ຳຕານນະ. ບໍ່ ເກືອ. ເອົາເຄັມ ເຄັມ ເຄັມ ພໍ ພໍ ເຄັມ ເຄັມ. ເຮົາບໍ່ໄດ້ເອົາອັນນັ້ນໃສ່ ຜົງຟຸງຟິງ ຜົງຟຸງຟິງ. ວ້າວ ເອົາ ໄວ້ກ່ອນ ພໍ. ເລີຍ ເລີຍ. ເບິ່ງຂ້ອຍໄປຕະຫຼາດ ເຂົາເບິ່ງຂ້ອຍເອົາແທ້ວ່າຂ້ອຍຖ່າຍຄລິບ. ວຽງກໍເບິ່ງເອົາແທ້ວ່າ. ຕອນນີ້ໄປເບິ່ງເຕົາໄຟກ່ອນເນາະ ວ່າມັນເປັນຖ່ານລະຫວາ. ຄັນວ່າເປັນຖ່ານກໍແບບວ່າ ເອົາໄປປີ້ງຫັ້ນນະ. ເປັນຖ່ານແທ້ວ່າໄປ ໄປ ໄປເບິ່ງກັນ. ເຮົາປີ້ງຢູ່ນອກພີ້ເດີ ເຮົາບໍ່ໄດ້ປີ້ງຢູ່ໃນ. ວ້າຍ ເປັນແລ້ວເດ້. ໄຟແຮງມາກ ແຕ່ວ່າຕອນນີ້ຖ້າໃຫ້ມັນແບບເປັນອັນນັ້ນກ່ອນ ແບບໄຟອ່ອນໆຫັ້ນນະ ເວລາປີ້ງມັນຈຶ່ງບໍ່ໄໝ້. ອັນນີ້ກໍລູກໆ ໂອ້ຍ ລູກສາມສີ່ໂຕ ໂອ້ຍເນາະ. ແນ່ໆໆໆ ກວນກັນລະ ໄປໃສລະ ສອງໂຕນີ້ມັກກວນກັນຂະໜາດເນາະ. ໄປ ໄປປີ້ງຈ້າ. ຮາລີນ່ານີ້ໂທມາອີ່ຫຍັງເດ້ ໄມ່ທັນແລ້ວຈ້າ. ປີ້ງຮອດໃສແລ້ວເນາະ? ວ້າວ ໃສ່ມາເບິ່ງດູ ເບິ່ງນີ້ດູ. ເອົາແມ່ ບໍ່ຕ້ອງແຍງກໍໄດ້ໂຄງເຈົ້າ. ວ້າວ ຫອມ ເອົາແທ້ວ່າເນາະ. ແຈ້ງບໍ່? ແຈ້ງ. ຄົນນັ່ງປີ້ງຢູ່ຕົງນີ້ຈ້າ. ປີ້ງຢູ່ນອກເຮືອນເນາະ ເພາະວ່າຄັນປີ້ງຢູ່ໃນມັນຈະຄວັນເຂົ້າເຮືອນ. ອ້າວ ຢ່າເອົາໂຄມມາແຍງ. ໂອ້ຍ ໂອ້ຍ. ໄປ ໄດ້ເວລາກິນກັນຈ້າ ຈັກໜ້ອຍກໍສຸກແລ້ວ. ປ້າ ຫອມຂະໜາດເລີຍຈ້າ. ມັນແຮມໆ ກໍດີແຊບ ເພາະວ່າມັນແຂງເດ້. ມັນຖືກກ້ອງຂ້ອຍ. ໂອ້ ນ້ຳມັນເຍີະຢູ່ນະເນາະແມ່ເນາະ. ເອີ ຕອນອັນບໍ່ປີ້ງຫັ້ນຄືວ່າຈະບໍ່ ຕຳແຈ່ວຈ້າ ຕຳແຈ່ວ. ໄປ ບັດນີ້ເຮົາກໍໄປຕຳໝາກເຜັດແຫ້ງບັດນີ້ນະ ຕຳໝາກເຜັດຈ້ຳແຈ່ວເນາະ ເຮັດແຈ່ວຫັ້ນນະ ໃສ່ໃບຫອມບົ່ວ. ເອົ້າ ບໍ່ມີຫຍັງມາກມາຍ ມື້ນີ້ຊ່ວຍແມ່ແຕ່ ເຮັດແຕ່ຕຳແຈ່ວເນາະມື້ນີ້ ກາຍນັ້ນໃຫ້ແມ່ເຮັດເບິດເລີຍ. ນີ້ເດ ນີ້ເດ ໜ້າຕາກະປະມານນີ້ເລີຍ. ແຊບບໍ່ແຊບບໍ່ຮູ້ ບໍ່ເຄັມແລ້ວກໍພໍເນາະ. ມາແລ້ວຈ້າ ປີ້ງຂ້າງໝູ ເອົາໄປ. ເອດາ ເອົາມີດຕັດເລັບອອກກ່ອນດູ. ໂອເຄ ກັບແຈ່ວໝາກເຜັດດິບເນາະ ເບິ່ງດູ. ເອີ ບໍ່ແມ່ນເຜັດດິບ ເຜັດແຫ້ງເນາະ ເດ້. ຈະແມ່ນແຊບ ມັນກໍຕ້ອງເຂົ້າສະເຕັກກັນແບບນີ້ແຫຼະ. ມາເດີ ມາເດີທຸກຄົນ ກິນເຂົ້ານຳກັນເນາະ. ນີ້ກໍຄືຄອບຄົວຂອງເຮົາເນາະ ຂອງຕຸກນ້ອຍເອງຈ້າ. ຈະມີຢູ່ຫົກຄົນເນາະ ອ້າຍເອື້ອຍນ້ອງແມ່ນມີສີ່ຄົນ ອີກຜູ້ໜຶ່ງຫັ້ນ ລາວຄາວຽກຢູ່ເນາະ. ໄດ້ກິນເຂົ້າແຕ່ຫ້າຄົນຈ້າ ມື້ນີ້ນະ. ຄອບຄົວຢູ່ພ້ອມໜ້າພ້ອມຕາກັນແລ້ວ ກິນເຂົ້າກະແຊບເນາະ ທັງລົມທັງມ່ວນ ກິນໄປແລ້ວກະລົມກັນໄປ. ບາຍບາຍ ມື້ນີ້ຕຸກນ້ອຍກໍຂໍຕົວກ່ອນເດີ. ມື້ອື່ນພົບກັນໃໝ່ເດີທຸກຄົນ.